I'll stop by, get some coffee ເນາະ ຢູ່ Amazon. Get some coffee, huh? ກາເຟດຳອະ ກາເຟດຳ. ອັນນີ້ຢູ່ຫຼັກ 21 ແມ່ນບໍ່? ບໍ່ແມ່ນ ຢູ່ດອນຄອຍ ປຕທ ດອນຄອຍ. ບໍ່ແມ່ນຫຼັກ 21 ບໍ່? ຄືກັນເວີຍ ຄືເລີຍຮະ ຄືຫຼັກ 21 ຄົນລະເມືອງ ຫຼັກ 21 ຄົນລະເມືອງ ມັນເຮັດຄືກັນເນາະ. ປ້າ ຂ້ອຍຫຼົງເລີຍນະ. ກາເຟດຳຮ້ອນຈອກໃຫຍ່ສອງຈອກ ຊາບັກນາວຈອກໜຶ່ງ. ເທົ່າໃດໄດ້? ອາກາດ ສົດເທົ່າໃດ? 98,000. ຮະ? ໂອ້ ຕ້ອງ ມັນມີຢູ່ ຢາກແຕກໃບໜ້ອຍຫັ້ນນະ ຢາກໃສ່ໃບໜ້ອຍ. ໂອ້ ເພິ່ນເອົາຂອງເຈົ້າ ບໍ່ເອົາຂອງຂ້ອຍ. ແບບອ້າຍເວົ້າກັບອ້າຍໂຈ້ເນາະ ກັບໂຈ້ຂ້ອຍເນາະ ເຂົາເຫັນເຈົ້າມີເຕັມໂຕເນາະ ແຕ່ເຂົາເອົາເງິນນຳເຈົ້າ ເຂົາບໍ່ເອົານຳຂ້ອຍ. ກໍດີ ເຮົາຊິໃສ່ເຄື່ອງຄືເຈົ້າໂຈ້ຕານີ້. ເຮົາເວົ້າມື້ຄືນນັ້ນເດ້ວ່າ ອ້າຍໂຈ້ແຕ່ງຄືຄົນບ້ານນອກ ເຂົາເຈົ້າບໍ່ນວດໃຫ້ ເຂົາເຈົ້າບໍ່ນວດ. ລາວກໍຄືຢູ່ ລາວກໍຄື ລາວກໍເຮັດສະໄຕລາວຄືເດ້ ສະໄຕລາວ. ໂອ້ ໜ້າລາວກໍຄືຄົນບ້ານນອກອີ່ຫຼີ ເຈົ້າຍັງໜ້າທ່ຽງສົດໃສ. ໂອ້ຍ ບໍ່ມີ ບໍ່ໄດ້ໃສ່ແມັກເນັດ ມັນຊິຄືເຈົ້າເດ້. ເຖົ້າ ມີເມຍ ມີລູກແລ້ວ ແບບນີ້ກໍຄົນມາຈາກອາເມລິກາ. ກໍແບບຫົວໜ້າໂມເທວມາ ເຂົາມາເວົ້ານຳລາວ ເຂົາມາເວົ້ານຳຂ້ອຍ. ກາເຟຮ້ອນນະ ເພີ່ມນ້ຳຮ້ອນແດ່ເດີ. ກິນນີ້ກັບບ້ານ ກັບບ້ານ. ຝົນຕົກໃສ່. ໂອ້ ເຂົ້າຈີ່ປາເຕ້ອີກແລ້ວ ແຊບ ເຂົ້າຈີ່ປາເຕ້ອີກ. ເອົາ got my coffee ເດີ. ບໍ່ມີແນວໃສ່ບໍ່? ເດັດໆ ສຸກອອກມາ. ໂອ້ ໂຕນີ້ສຸກ ໂອເຄ. ຊື້ຂົ້ວດູດມາເພື່ອໄວ້ກິນເບຍ. ໂອ້ ຂ້ອຍນະ ເປັນຫ່ວງພວກເຈົ້າ ຝົນຕົກ ກິນເບຍຍາກ ໄປຊື້ມາ. ຫ່ວງໃຜ? ເປັນຫ່ວງ. ໂອ້ ຢຸດ ມັນຊິບິນ. ບໍ່ຫຼິ້ນໂທລະສັບ ມອດໄວ້. ບໍ່ ບໍ່ ບໍ່. ຂາຍເຂົ້າຈີ່ປາເຕ້ໄດ້ຢູ່. ປາເຕ້ແຊບໂລດ ຢູ່ໃສກໍແຊບ. ແມ່ນບໍ່? ເຮັດສົດເລີຍເນາະ. ເອົາ ຊິໄດ້ເດີນທາງອີກແລ້ວຕານີ້ນະ. ຝົນຕົກ ຢຸດ ຢຸດໆ ໄປໆ ແມ່ນ ບໍ່ໄດ້ຟ້າວ ບໍ່ໄດ້ເຟືອງເນາະ. ຄ່ອຍໄປຄ່ອຍມາ ຄ່ອຍໄປຄ່ອຍມາແຫຼະ. ຄັນຟ້າວຫຼາຍນີ້ມັນຊິບໍ່ດີຄືກັນ. ເອົາ ຊິໄປອີກແລ້ວ. ເດີ່ນທາດຫຼວງ ເດີ່ນທາດຫຼວງ. ແມ່ນແລ້ວ ມັນເປັນເດີ່ນທາດຫຼວງ. ຄົນມາທ່ຽວ ເດັກນ້ອຍນັກຮຽນ ນັກຮຽນ ເຂົາອອກມາອອກເລາະຫຼິ້ນເດ້. ນັກຮຽນເບິດເລີຍຫວາ? ສາຄູນຸສິນຫວາ? ທາດຫຼວງກໍຢູ່. ນັກຮຽນນຸ ສາ ຄືບອກສາຄູໄປນຳແດ່ສາ. ສາຄູຫຍັງ? ສາຄູສານເດ້ ສາຄູນົມໃຫຍ່ຫັ້ນນະ. ອອກກຳລັງກາຍອີ່ຫຍັງບໍ່ແຫຼະ ມີຮອດທະຫານ. ບໍ່ ທະຫານມາເຮັດ ສາປ່ຽນໂຮງຮຽນໃໝ່ແລ້ວໃດ໋. ໂອ້ຍ ປ່ຽນມື້ໃດ? ຕົວະ ຕົວະແລ້ວ. ຕົວະໂຮງຮຽນ. ບໍ່ ວ່າເອົາສາຄູນົມໃຫຍ່ໄປນຳຫຍັງວະ? ສາຄູນົມໃຫຍ່ແຕກແລ້ວ. ໄຟຂຽວໄປເລີຍ. ອັນນີ້ອີ່ຫຍັງ? ປ້າຍັງບໍ່ມີ ຢູ່ເລນໜຶ່ງຍັງຕັດໜ້າ. ບໍ່ມີຮອດ ປາຍ. ໂອ້ ອັນຕະລາຍ. ສົມມາຂັບລົດໃໝ່ຢູ່. ສົມຄົນເນາະ. ໄປຂ້າມມາໃສ່ເລີຍ. ອັນນີ້ເຂົາເຈົ້າເຮັດຫວານມາກ່ອນ. Taste ແຕ່ອີ່ຫຍັງ ຊອສມັນຫັ້ນນະ ຊອສມັນ tomato sauce ຫັ້ນນະ. ມັນບໍ່ແມ່ນ tomato sauce. ເຂົາບໍ່ໃສ່ tomato sauce ເນາະ. ເຂົາບໍ່ໄດ້ໃສ່ເດ້ ບໍ່ໄດ້ໃສ່ເດ້. ມັນ ແປ້ງມັນຕ້ອງໜາ ແລ້ວກໍໂພງ tomato sauce ແມ່ນ ແລ້ວກໍຊີສ ແມ່ນບໍ່ລະ? ແມ່ນ ພໍດີກິນຫັ້ນແຫຼະ. ບໍ່ຫວານ ບໍ່ ອັນນີ້ເຮັດແປ້ງບາງໆ ຂາງມາແລ້ວເຮັດກອບໆ ແບບນີ້. ມັນບໍ່ແມ່ນພິຊຊານະ. ມັນຕ້ອງໄດ້ໃສ່ຊີສຫຼາຍ. ແມ່ນ. ເດັກນ້ອຍມັກກິນຊີສນະ. ມັນນົວເດ້. ອີຫຼານມາກິນຂອງມັນ ແມ່ນໃຜບອກມາກິນຂອງລູກນີ້ ລູກເອົາມາແຕ່ພຸ້ນແດ່ນີ້ ເພິ່ນວ່າ. ມາກະແສ ໄປໄທມື້ນີ້ ໃສ່ລູກມັນ. ຂາຍອາຫານກັນ. ໜໍ່ໄມ້ສົ້ມ ໜໍ່ໄມ້ສົ້ມເຊິ່ງຊີ້ນແຫ້ງ. ທອດປາ ທອດໄກ່ ມີເບິດເລີຍເນາະ. ອັນນີ້ຕອນເທົ່າໃດ? ອັນນີ້ຕອນເທົ່າໃດ? 15 ນະ ໂລລະ 20. ບໍ່ຫວານ. ມີໝົກ. ອີຫຼ້າມານີ້ ອີຫຼ້າມານີ້ ມາຈັບແຂນ. ລົດມັນມາຫຼາຍເດີ. ໂອ້ ຊ້າງ. ນີ້ເດີ ຮ້ານໂຕນີ້ເດີ ຮ້ານເຮົາມາຊື້ອາຫານ ເຂົາປີ້ງສົດເລີຍ. ນ້ຳຕົກ ມີປາ ມີເບິດເລີຍ. ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ນີ້ນະ ເຮົາຢູ່ດອງຫຼວງ ຊື້ນ້ຳກິນ ແລ້ວກໍໄປ road trip ເຮົາຕ້ອງໄດ້ມີນ້ຳ ຕ້ອງເອົານ້ຳໄປກິນນະ. ນີ້ກໍນີ້ເດີ ແຈ່ວໂລ ນີ້ກໍວ່າ Welcome to Laos ເດີ ພໍ່ແມ່ພີ່ນ້ອງ. ໂອ້ ເຮືອນຫຼັງກໍບັກໃຫຍ່ໂຕນັ້ນ. ມາເອົານ້ຳເນາະ. Something like that. ໂອ້ ຕິດ ມີຫຍັງ? ເກືອກັບໝາກພ້າວ. ເອົາໝາກພ້າວນະ. ເອົາຖ້ວຍເທົ່າໃດ? ເອົາຈອກຫັ້ນນະ ຈອກຫັ້ນນະ. ຈອກຕົວໃດ? ຕົວໃຫຍ່ນີ້ຫວາ? ບໍ່ ຕົວອັນນັ້ນ ຕົວນີ້ຫວາ? ບໍ່ ຕົວນີ້. ອັນນີ້? ແມ່ນໆ ຕົວນັ້ນ. ມັກລົດລາວເລີຍ. 7000 ກີບ. ຮະ? 7,000. 7,000 ກີບບໍ່? ເອົາ ໜຶ່ງ ສອງ ສາມ ເອົາຫ້າອັນເດີ ເປັນ 35,000 ເລີຍເນາະ. ເອົາແຕ່ໝາກພ້າວຫວາ? ເອົາໝາກພ້າວເບິດແລ້ວແຫຼະ. ແມ່ນໆ. ເອົາ ຈັບໄວ້. ຮະ? ຈັບໄວ້. ມັກລົດລາວ ເຮັດມາເຫິງປານໃດນີ້ນະ? ເຮັດມາເຫິງປານໃດນີ້? ລົດນີ້ກໍເຈົ້າຈ້າງເຂົາເຮັດບໍ່ ຫຼືເຈົ້າເຮັດເອງນີ້ນະ? ຈ້າງເຂົາ. ຈ້າງເຂົາບໍ່? ກະວ່າເບິດເທົ່າໃດຫັ້ນນະ ເຮັດເບິດນີ້? ລ້ານລົດນີ້ຫວາ? ມີແຕ່ອັນນີ້ຊື່ໆນີ້ນະ ລໍ້ມັນຊື່ໆນີ້ນະ. ລໍ້ສະແລງນີ້ຫວາ? ແມ່ນໆ ເອົາມາຕິດໃສ່ລົດເຈົ້າເອງນີ້ນະ. ໂອ້ 4-5 ລ້ານພຸ້ນໃດ໋. 4-5 ລ້ານບໍ່? ເອີ ມັນບໍ່ໄດ້ຖືກໃດ໋. ໂອ້ ໂອ້ ຄັກເນາະ ມາໃສ່ລົດແບບຂີ່ໄປເລີຍເນາະ. ດີເດ້ ເຈົ້າມີສຽງ ເອົາລຳເພີງມາຫັ້ນນະ ໃຫ້ເດັກນ້ອຍເຫັນຫັ້ນນະ ຫຼັງຕີດໆໆໆ ໃນຫົນທາງຫັ້ນນະ ແລ້ວຂີ່ໄປໂຮງຮຽນເດັກນ້ອຍຫັ້ນນະ. ໃຫ້ເດັກນ້ອຍມາເຫັນ ແລ້ວກໍເດັກນ້ອຍກໍຊື້. ແມ່ນເລີຍ ຄັກເລີຍແບບນັ້ນ ເຈົ້າເຮັດແບບນັ້ນນະ. ພໍເຈົ້າໄປໂຮງຮຽນຫັ້ນນະ ໄປໜ້າໂຮງຮຽນຫັ້ນນະ ເດັກນ້ອຍເຂົາມັກກິນໄດ໋ນີ້ນະ. ອໍ ເຂົາຫ້າມເບິດ. ເຂົາຫ້າມບໍ່ໃຫ້ໄປໂຮງຮຽນບໍ່ຫັ້ນນະ? ໂອ້ ໂອ້ ບໍ່ຮູ້ເລີຍເວີຍ. ເຂົາປະມູນເບິດລະ. ໂອ້ ເຮົາມາຢູ່ປະເທດເມກາເນາະ. ປະເທດເມກາ ເຂົາໄປໂຮງຮຽນ ເຂົາໃຫ້ໄປໂຮງຮຽນເດ້. ແບບລົດແມ່ເຈົ້າໄປຈອດຢູ່ໂຮງຮຽນ ໂອ້ ເດັກນ້ອຍມາຊື້ເຕັມຢູ່ຫັ້ນແຫຼະ. ໂອ້ຍ ຊິຍໍໄດ້ຢູ່ບໍ່ນີ້? ເອົາ ເອົາ ນີ້ລະ ຍັງອັນໜຶ່ງ ເອົາ ຍັງອັນໜຶ່ງເນາະ ຊິກັບມາຄືນນະ. ເອົາໄປ ໂອ້ຍ ເອົາໄປສົ່ງມັນ. ເອົາ ຊື້ໄອສະຄຣີມມາ ເອົາໄປໃຫ້ພວກ ຂອບໃຈ. ຍັງເຫຼືອອີກອັນໜຶ່ງນີ້ ສີ່ຄົນຂ້າງຫຼັງຫັ້ນນະ. ອາຕຸ້ຍກິນໄອສະຄຣີມໄວ້ຕິເນາະ. ຮະ? ບໍ່ກິນ ໂອເຄກະ ເອົາ ເຈົ້າກິນເລີຍ ຍັງເຫຼືອອີກອັນໜຶ່ງເລີຍ. ເອົາທິຊູ ຈັບທິຊູ. ອັນນີ້ລົດລາວກໍຄັກ ລົດລາວນີ້. ໂອ້ ໂອ້ຍ ໄອສະຄຣີມຖືກອັນເບິດອັນນີ້. ອ້າວ ເອົາ ບໍ່ມີເກຍບໍ່? ບໍ່. ໂອ້ ບໍ່ມີ. ໂອເຄ ຂອບໃຈເດີ. ໂອເຄ. ໂອ້ຍ ເອົ້າ ແຕ່ຕຸ້ຍຊື້ມາໃຫ້ເຈົ້າເລີຍນີ້ນະ ກິນບໍ່ໄດ້ບໍ່? ກໍໃຫ້ຜູ້ໜ້ອຍ ໃຫ້ຜູ້ໜ້ອຍສອງອັນກໍຊັ້ນ. ຮະ? ເອົ້າ ໃຫ້ຜູ້ໜ້ອຍສອງອັນ ຕຸ້ຍລາວບໍ່ກິນ. ໂອ້ ຜູ້ໜ້ອຍເອົາຫຼາຍເນາະ. ຂອບໃຈ. ເພິ່ນ ເດັກນ້ອຍມັກດອກ ໄອສະຄຣີມນະ. ໂຕນີ້ວິວບໍ່ງາມເດ້ ຮ້ານກາເຟໂຕນີ້ ຂ້າງໆ ນີ້ນະ ໂຕນີ້ນະ ເຂົ້າຜິດຢູ່ ນີ້ໂຕນີ້ນະ ກາເຟ ກາເຟ ວິວງາມໂຕນີ້. ໄປຫຼວງພະບາງບໍ່? ວັງວຽງກ່ອນແດ່. ວັງວຽງກ່ອນເນາະ. ວັງວຽງກ່ອນ ໄປວັງວຽງກ່ອນເນາະ. ໄປຫຼວງພະບາງ ປະມານຊົ່ວໂມງໜຶ່ງ ເຮັດທາງດ່ວນພໍດີ ເປັນຊົ່ວໂມງພຸ້ນນະຄັບ. ຊົ່ວໂມງ ພໍດີຊົ່ວໂມງໜຶ່ງເປະເລີຍ. ໂອ້ ທ່ຽວ ແຕ່ນ້ຳພິເສດໃຫ້ກິນເນາະ. ນີ້ຮອດແລ້ວ ໂທຟຣີ ໂທຟຣີນີ້ມາ collect ticket ແລ້ວນີ້ເນາະ. ເຢຍ ລົດຫຼາຍໆ ມັນກໍຕ່າງກັນເນາະ ລົດໃຫຍ່ ລົດນ້ອຍ ບໍ່ຄືກັນ. ມັນບໍ່ແມ່ນລາຄາຈານ ເປັນຄົນບໍ່ ຫຼື ບໍ່ ບໍ່ ເປັນລົດ ນ້ຳໜັກ ຂຶ້ນກັບນ້ຳໜັກລົດ. ເອີ ນ້ຳໜັກລົດ ລົດປິກອັບນີ້ແພງກວ່າໝູ່ລະ ປິກອັບ. ລົດປິກອັບ ລົດທຣັກນີ້ ລົດອີ່ຫຍັງ ເຊມິນີ້ເນາະ. ແມ່ນ ແພງ. ຊີແດນນີ້ຖືກກວ່າໝູ່ ເພາະວ່າມັນແກ່ແຕ່ຄົນເດ້ ໃສ່ແຕ່ຄົນ. ເອີ ຊິມາເອົາທິກເກັດ. ອັນນີ້ບໍ່ ອັນຍາດກັນຂຶ້ນຫວ່າງແລ້ວ ຕຳກັນຢູ່ໃນໝ່ອງເຫຼືອງໆນີ້ນະ. ແມ່ນບໍ່? ເອີ ຊິງກັນເຂົ້າ ຊິງກັນເຂົ້າແລ້ວມາຕຳກັນຢູ່ນີ້. ອໍ ຈະມາເຮັດແນວບໍ່ເຮັດເນາະ. ເອີ ເຂົາເຈົ້າຢ້ານບໍ່ໄດ້ເຂົ້າ ຢ້ານບໍ່ໄດ້ເຂົ້າ ຢ້ານບໍ່ໄດ້ ຊິງເອົາຫົວມາຈຸກັນຢູ່ນີ້ ຢ້ານບໍ່ໄດ້ຈ່າຍເງິນ. ເອີ ໂອ້ຍ ໂອ້ຍ ໂອ້ຍ. ເອີ ນີ້ແຫຼະ ໄປ ເຮົາກໍມາເອົາ ເອົາ ບັດນີ້ເຮົາຕ້ອງໄດ້ ມາເອົາທິກເກັດຢູ່ນີ້ນະ. ຂາດກໍໄດ້ ບັດນີ້ຕ້ອງ ເອົາທິກເກັດ. ໂອ້ຍ ໃຫ້ຂ້ອຍແລ່ນໄປບໍ່? ເອົາ ເຮົາໄປເກັບ ເກັບມັນມາ. ຂາດຕົກເລີຍບັດນີ້. ເອີ ເຮັດບັດຕົກເລີຍ ຕ້ອງຊິແລ່ນໄປເອົາເລີຍນີ້. ໂອ້ ເກັບໃຫ້ແລ້ວເດີ. ໂອ້ ຂອບໃຈເດີ. ຊິ ເອີ ມັນເປັນບັດເນາະ. ມັນເປັນບັດ ເປັນບັດ. ໄປຕໍ່ຕອນນີ້ເຮົາ. ແຊບູແບບນີ້ຕ້ອງໃສ່ຊີດເບວເລີຍ. ເມກາເຮົາກໍລຶ້ງແລ້ວເຮົາ ເຂົ້ານາງທະນາ ຢູ່ພຸ້ນເຮົາກໍລຶ້ງເລີຍເດ້. ຄັນບໍ່ຂີ່ອັນນ່າ ຂັບລົດມັນບໍ່ໄດ້ໃສ່ ມັນບໍ່ໃສ່ ຊີດເບວແລ້ວ ມັນໝຸນມັດ ແໜ້ນໜານີ້ນະ. ເອີ ໝຸນມັດໂຕເຮົາ. ເອີ ບັດນີ້ມັນລັດໂຕເຮົາແລ້ວ ມັນກໍຄືວ່າສະບາຍເນາະ. Feel safe. ເອີ feel safe. ບໍ່ຄືແບບເຮົາ ກໍມີຂອງຈັບເຮົາຢູ່ເດ້. ເອົາ ຊິໄດ້ໄປເນາະນີ້ເນາະ. ຈວດ ບັດນີ້ຊົ່ວໂມງໜຶ່ງ ຊົ່ວໂມງໜຶ່ງເລີຍ. ແຖມຕິບໍ່? ເອີ ພໍ່ແມ່ພີ່ນ້ອງເດີ ເງິນຄິວເດ້. Road trip ນີ້ນະ. ຂີ້ຟ້າກໍງາມ ມີແດດອອກມາເລີຍ. ໝໍນີ້ໃສ່ເປັນຮ້ອຍພຸ້ນແຫຼະ ໝໍຕົວນີ້. ສຸດຍອດ ສຸດຍອດ ເກັ່ງຫຼາຍ. ຟ້າວໄປເດ້ເນາະ. ເອີ ຟ້າວໄປ. ເຮົາບໍ່ຟ້າວເພິ່ນ ເນາະ ມີແຕ່ຜູ້ຟ້າວດອກ ຂັບລົດຢູ່ເມືອງລາວນີ້ ຟ້າວເບິດທຸກຄົນ. ຟ້າວໄປໃສເນາະ? ມີໝ່ອງໄປຫວາ? ເຂົາມີໝ່ອງໄປ ຫວາ? ຟ້າວເມືອເຮືອນ ຟ້າວເມືອເຮືອນ. ອໍ ອອກເຮືອນມາກໍຟ້າວອີກ ກັບບ້ານກໍຟ້າວອີກ ບໍ່ມີລໍນະ. ບໍ່ມີ patient ເນາະ ບໍ່ມີ ມີແຕ່ຄົນໃຈຮ້ອນໆເນາະ. ໄປຄືລາວຮອດໄວຄືວ່າແລ້ວເນາະ. ມັນກໍອັນຕະລາຍຊີວິດແດ່ຄືກັນນະ ບໍ່ແມ່ນຊີວິດເພິ່ນ ຊີວິດເບິດທຸກຄົນນະ. ເອີ ໄວໆແບບນັ້ນ. ແລ່ນບໍ່ແມ່ນ 160 ເພາະວ່າ ສ່ຳວ່າລົດເກັງເນາະ ແຊງກັນປິວ ນີ້ແຫຼະ ຂັບຄົນດຽວແລ້ວກໍ ເອີ ກອງອະເຍາະຄົນດຽວນະ ຢູ່ເມືອງລາວມີເລື້ອຍຢູ່. ແມ່ນຫວາ? ເອີ ຖະໜົນວັງວຽງນີ້ ເທື່ອກໍເມົາເນາະ ມີເລື້ອຍ ໄປແລ້ວກໍຕຳຂອບທາງເນາະ. ໂອ້ ນະ ວ້າ ຈົນບໍ່ມີໝ່ອງໃສ່ໝໍນີ້ ອັນຕະລາຍ. ຄັກໆໆ ລົດຈົນ ມັນຊິລຳບາກຕອນນັ້ນແຫຼະ ລຳບາກຕົວນີ້ແຫຼະ. Original hot dog ມາຈາກອາເມລິກາ ມັນກໍຊິຍາກໜ້ອຍໜຶ່ງ but shipping ມື້ໜຶ່ງກໍບໍ່ແພງປານໃດດອກ. ບໍ່ແພງ. Shipping ມື້ໜຶ່ງ ເຮົາກໍມາຫາເອົາທຶນເຮົາແຫຼະຕອນນີ້ ໄປຮັບຢູ່ໄທແຫຼະ ເມືອງໄທ. Extra ບັກ Long John ພຸ້ນລະ. ເອີ ບັກ Long John ນີ້ເປັນພີ່ວ່າ ແມ່ນໆ ຕົວບັກໃຫຍ່ຫັ້ນແຫຼະ ແບບຄືເຂົາກິນຢູ່ແຟ ຢູ່ໝ່ອງເຂົາໄປທ່ຽວຫັ້ນແຫຼະ. ເອີ ແບບນັ້ນ ເຮົາກໍເຮັດດີແຊບໆໃຫ້ເຂົາຫັ້ນແຫຼະ ໃສ່ onion ໃສ່ຫຍັງ ຢູ່ Costco ຄືກັນ. ແມ່ນໆ ແຊບເດ້ ຂອງ Costco ກໍແຊບ. ແມ່ນ ພວກເຂົາໄປທ່ຽວໄປ ມັນກິນງ່າຍນະ ມັນບໍ່ຍາກ ຖືໄປກໍກັດກິນໂລດ ເອີ ນ້ຳ ຍ່າງເລີຍໂລດ ຈັບຍ່າງໂລດແຫຼະ ແບບມັນຈຶ່ງຊິຂາຍດີແບບ ດຽວນີ້ສະໄໝນີ້ ຄົນລາວເຮົາເຂົາເຈົ້ານິຍົມກິນອາຫານຕ່າງປະເທດຫຼາຍເດ້ ມັນເປັນຄົນລຸ້ນໃໝ່ເດ້ ເນາະ ລຸ້ນສະໄຕໃໝ່ ແມ່ນ ລາງເທື່ອເຮົາກໍເບື່ອກິນອາຫານເຮົາເລີຍເນາະ ແມ່ນ ເອີ ເພາະວ່າເຂົາເຈົ້າກໍຢາກລອງທີ່ວ່າຫຼາຍໆລຸ້ນ ແມ່ນໆໆ ຄັນເຮັດແຊບເຮັດນົວໃຫ້ເຂົານີ້ ຄືຊິຄັກຢູ່ ກິນເຜັດເຄັມຫຼາຍ ແລ້ວກໍຢາກລອງທີ່ວ່າອາຫານແບບວ່າແຊບໆ ນົວໆ ແມ່ນໆ ອ່ອນໆ ໄປຊັ້ນນະ ແມ່ນໆ ແລ້ວກໍກິນງ່າຍອີກ ແຕ່ນີ້ນະ ແບບມັນກິນງ່າຍໆ ກໍເລີຍຄືເດັກນ້ອຍນີ້ມັນກໍມັກ ເດັກນ້ອຍມັກ ຖາມຫາມາເລີຍ ມັກ ພິຊາ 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 ແຮມເບີເກີ ຮອດດອກ ແມ່ນ ເຂົາເຈົ້າກໍເລີ່ມກິນແລ້ວເດ້ ບ້ານເຮົາເລີ່ມກິນຫຼາຍ ເລີ່ມກິນ ໂອ້ ເບິ່ງພູນີ້ນະ ບໍ່ຄືປາແດກທີວີບັກແຂກ ມາມີປາແດກ ໂອ້ຍ ນ້ຳອີກ ອັນນີ້ມີເຂົ້າປຸ້ນແຈ່ວຂີງ ໂຊດຽມຫຼາຍ ເຮົາກໍ ໂອ້ ແທ້ ກໍສຸຂະພາບເຮົາກໍ ເຮົາ ແກ່ຕົວມາແລ້ວກໍ ເອີ ບໍ່ໄຫວແລ້ວ ມັນ ຄວາມດັນສູງເນາະ ໂຊດຽມ ເອີ ເລືອດສູງອີກນີ້ ແມ່ນ ເລືອດສູງ ແລ້ວກໍແພ້ໄຂຫຼັງອີກ ແພ້ອີ່ຫຼີນະ ຂີ້ເນແລ້ວຕົວນີ້ ໂອ້ ຊິໄດ້ເຂົ້າທັນໂນແລ້ວນີ້ນະ ເຂົ້າທັນໂນ ເບິ່ງເດີນີ້ເດີ ທັນໂນ ນີ້ບໍ່ໄດ້ໃຕ້ໄຟນະ ມືດຕຶບ ມືດຕຶບເລີຍນີ້ ເອີ ເຂົ້າທັນໂນ ທັນໂນຢູ່ເມືອງລາວເດີນີ້ເດີ ໂອ້ ມີໄຟແລ້ວເດ້ ມີໄຟແລ້ວ ເອີ ທີ່ບໍ່ມີເດ້ ເບິ່ງ ເຂົ້າທັນໂນເດີ ທັນໂນຢູ່ເມືອງລາວເດີນີ້ ໄຟເຂົາເຈົ້າເຄີຍໃສ່ເທື່ອໜຶ່ງແລ້ວ ແລ້ວເຂົາມາລັກດອກໄຟ ໂອ້ ສາຍໄຟ ຊິແມ່ນເນາະ ມັນຫາກໍມາໃສ່ໃໝ່ແດ່ນີ້ ກໍມື້ເຮົາມາຫັ້ນເດ ມືດຕຶບເລີຍ ຕອນໂຊກຂຶ້ນມາ ມັນຈະບີບເກຍໃສ່ເຂົາ ແລ້ວກໍມືດມາຖື ອັນນີ້ຮອດແລ້ວ ທັນໂນຢູ່ໃນປ່ອງພູ ອອກເດ້ຊັ້ນນະເນາະ ໂອ້ ມັນຊິ ແຂວຕົວນັ້ນມັນຍ່າງ ກຳລັງຍ່າງ ນີ້ຂົວຫີນເທີບ ພູເຂົາ ພູເຂົາ ໂອ້ ງາມ ແຖວທຳມະຊາດບ້ານເຮົານີ້ເນາະ ເຮົາຢູ່ໃສນີ້ນະ? ບ້ານຫີນເຫີບ ບ້ານຫີນເຫີບນີ້ນະ ໃນຂົວຫີນເຫີບ ໃນຂົວຫີນເຫີບ ທາງລົດໄຟ ທາງລົດໄຟ ນ້ຳລີກ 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 ລົດໄຟ ແລ້ວລົງຄອຍນີ້ກໍແມ່ນແລ້ວນະ ນຳກັບລູກສາວ ແຕ່ວ່າລູກສາວອອກໄຟແລ້ວ ເອີ ແຕ່ເຂົາເສຍທາງໜ້າ ວ່າຈອດ ຈອດ ຢຸດ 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 ແຕ່ພູແຖວນີ້ ເວົ້າໄປ ວັນໂຊກ ບໍ່ໄດ້ບອກເຂົາເຊົາ ວ່າຕົວບໍ່ມາເບິ່ງນຳເຂົາ ໄປເຂົ້າໂຮງຮຽນ ທັງແມ່ທັງລູກບໍ່ນະ ເຝົ້າຢູ່ ແມ່ທັງລູກ ສາມແອງເທົ່ານັ້ນ ອີໝິງ ອີເອງ ອີແມ່ ໂອ້ ສົມພໍບໍ່ພາກັນຢູ່ບ້ານ ພຸ້ນນະ ພູ ງາມ ມີລະ 300,000 ຂຶ້ນໄປ ຄ່າທົວຟຣີ ຕິ ແສນປາຍນີ້ຕິບໍ່ ຮອດຢ້ານ 149,000 ນີ້ແຫຼະ ຈະຮູ້ໄດ້ຫຍັງ ເອີ ລອງອັນນັ້ນ ລອງເບິ່ງເດີ ມາສຸດແລ້ວບໍ່ໄດ້ເອົາລົດອັນນີ້ມາເດ້ ເອີ ລອງ ປິກອັບມັນແພງ ເອົາເລີຍ ຊິໄດ້ມາຈ່າຍໂທເລີຍ ຮອດແລ້ວຕອນນີ້ ນີ້ເລີຍ ຮອດວັງວຽງແລ້ວນີ້ ແລ້ວກໍມາຈ່າຍ ຊິເທົ່າໃດເນາະ ເປັນຊົ່ວໂມງພຸ້ນນະ ວ່າ ຢ່າເອົາແພງຫຼາຍເດີ ບໍ່ຄືນໄດ໋ 231,000 ແພງແທ້ເດ້ 231,000 Around 10, around $9 one go, 1 minute. 231 million. 301,000 ບໍ່ຕ້ອງເອົາໄປນ້ອຍມາຫຼາຍ ມັນເປັນບໍ່ໄດ້ ແຕ່ເຂົາໄປຢູ່ຂົວນັ້ນ ບໍ່ແມ່ນຂົວ ເຂົາໄປຢູ່ທາງດ່ວນກໍບໍ່ໄດ້. ເຈົ້າບໍ່ໃຫ້ຖອນຫຼາຍໃບນີ້. ເອົາເລີຍ ເບິ່ງພູພຸ້ນນະ. ໂອ້ຍ ຢູ່ວັງວຽງນີ້ມີແຕ່ພູ ມີແຕ່ເຂົາເລີຍແຖວ ເຂົ້າໃກ້ໆ. ເຂົ້າຫ້ອງນ້ຳກ່ອນ ຫ້ອງນ້ຳກ່ອນ ເຂົ້າໂຕໃນເມືອງ. ອ້າວ ຮ້ານປາແຫ້ງ ຮ້ານສົ້ມປາ. ອໍ ຮ້ານສົ້ມປາຢູ່ນີ້. ເອີ ມີເບິດ. ອໍ ສົ້ມປາຄໍ່ປາໂດ. ອໍ ແຕ່ວ່າມີຂອງແຊບໆ ບໍ່ນີ້? ປາໂດດອກ ປາໂດມັນກໍເຊື້ອມັນບໍ່ມີຫຍັງໜ້ອຍ. ປາໂດສະອອນຊິໄດ້ກິນງ່າຍໆ ແຕ່ປາໂດສອງໂຕນີ້ແຫຼະ. ປາໂດສອງ ເຫຼືອແຕ່ປາດໍ. ແຫ້ງກໍແຫ້ງກະດອກກະແດງເດ້ ປານີ້ເຈົ້າປາ. ປານ້ອຍກະ ສົ້ມປານ້ອຍກະນອນແລ້ວ. ສົ້ມປານ້ອຍນອນແລ້ວວັນນີ້. ສົ້ມປາແດງ ສົ້ມປາແດງ ເອີ ປານັ້ນ. ເຫຼືອແຕ່ສົ້ມປາດໍ. ບໍ່ແມ່ນ ເຫຼືອແຕ່ສົ້ມປາ. ເມື່ອພໍ່ແມ່ພີ່ນ້ອງຢູ່ວັງວຽງເດ້ ເປັນພູ ໂອ້ ກໍມີຮ້ານອາຫານມີຫຍັງຢູ່ຫຼາຍຢ່າງ. ຮອດວັງວຽງແລ້ວເດີ. ໂອ້ ເຂົ້າຫ້ອງນ້ຳໄດ້ເສຍເງິນຢູ່ຕິຫັ້ນນະ? ບໍ່ໄດ້ ບໍ່ໄດ້ເສຍບໍ່ນີ້? ໂອ້ ໝ່ອງເຂົາກໍໄປທ່ຽວຄືກັນນີ້ ເຂົາກໍຊິມາເຂົ້າຫ້ອງນ້ຳເລີຍຕານີ້. ຢຸດຫຼາຍໄປທ່ຽວນີ້ road trip ນີ້ ໂອ້ຍ ບໍ່ໄດ້ມາ road trip ເຫິງແລ້ວນີ້. ຫ້ອງນ້ຳເຂົາກໍສະອາດຢູ່. Yeah, clean restroom. ໝ່ອງຜູ້ຍິງ ໝ່ອງຜູ້ຊາຍໄປ. ເອົາ ໄປຫ້ອງນ້ຳກ່ອນເດີ. ເອົາໂດ ຂີ້ຂ້າສາດຊົ່ວຢ່າງດີວ່າ. ຜູ້ອີກຄົນ ຊິເຂົ້າໃຈຫວາ? ເຂົ້າໃຈ. ສີໜ້າພ້ອມ ຂີ້ຂ້າຊັ້ນນະ ໄປ ໄປ. ບໍ່ມີ ມັນແມ່ນພາສາຈີນເດ້. ລຳຮູ້ເລື່ອງພາສາຈີນ. ເອົ້າ ກໍເວົ້າຈີນປົນຂະເໝນເດ້. ໂອ້ ຂີ້ຂ້າສາດຊົ່ວຢ່າງດີ. ອາກາດຕັ້ງເຢັນຊັ້ນນະ ພໍດີເຢັນໃນລົດ ພໍດີຢູ່ແບບນີ້. ເຂົາວ່ານາຍຂາຍໝາກກ້ຽງຫັ້ນວ່າ ຝົນຊິຕົກໂມງໜຶ່ງ ແຕ່ມັນກາຍໂມງໜຶ່ງແລ້ວບໍ່ເຫັນຕົກວ່າຊັ້ນ ຢ້ານໂມງໜຶ່ງກາງຄືນພຸ້ນແຫຼະ. ກາຍໂມງໜຶ່ງຫວາ? ກາຍໂມງໜຶ່ງ. ແຕງໂມ ໄດ້ແລ້ວ. ອັນນີ້ໝາກ ພູເຂົາ ໝາກກ້ຽງນີ້ຄືເປັນຈັ່ງຊີ້? ມັນກໍເປັນຈັ່ງຊີ້ ກໍຊິເປັນຈັ່ງໃດຊັ້ນນະ? ຢາກກິນໝາກກ້ຽງ. ເອົາມາໃຫ້ລູກ. ໂຮງສວດຈຳ. ກ້ຽງນ້ອຍເດ້. ແປວ່າຫຍັງ ໂຮງສວດຈຳ? ແຕ່ກ້ຽງໃຫຍ່ນີ້ແຫຼະ. Pawn shop. ກ້ຽງໃຫຍ່. ໂອ້ pawn shop ວ້າ ນີ້ເນາະ ມາມີຢູ່ໃນເມືອງລາວ ກໍຊິມີ pawn shop. ໂຮງສວດຈຳ. KT pawn shop. ຈຳນັ້ນຈຳນີ້. ບໍ່ ພາສາລາວ ສົມມຸດໂຮງສວດ. Pawn shop ຕອນນີ້. ເອີ ກໍພາສາລາວ. ໂອ້ ເລ່ນ ໝ່ອງເລ່ນ ແລ້ວໂຮງຈຳນຳແລ້ວກໍແລ້ວຕົວະ. ໂຮງຈຳນຳ. ຮ້ານຈຳນຳ ໂຮງສວດຈຳ. ບໍ່ໃຫ້ກິນ. ອັນໃດສົ້ມບໍ່ແຊບມາຂາຍໃຫ້ແດ່ ຊະວ່າ. ຂາຍເຈົ້າຫັ້ນ. ໂອ້ ສົ້ມ ສົ້ມເນົ່າ. ຂາຍໃຫ້ໄອ້ຕຸ້ຍນີ້ ອັນບໍ່ແຊບ ເອົາສົ້ມໆໂລດເບິ່ງ ເຂົາຈອດໄວ້ ເຂົາວ່າເອົາສົ້ມໆມາຂາຍໃຫ້ລາວແດ່ເດີ. ຈົນບໍ່ເປັນ ຈົນປາກຈົນຊາ. ອັນນີ້ໝ່ອງເຂົາຂາຍປາ. ເຂົາເອົາມາໃຫ້ອີ່ຫຼີແລ້ວບໍ່? ຂາຍປາສົ້ມປາແຫ້ງ. ປາສົ້ມປາແຫ້ງ. ຈອດປຶບ ອັນສົ້ມບໍ່ແຊບນະ ມາຂາຍໃຫ້ແດ່ ຊັ້ນນາງນັ້ນກໍໄດ້ນະ. ອໍ ໂອ້ຍ ມັນກໍເອົາແນວບໍ່ແຊບທີ່ມາໃຫ້ນະ. ນາງມິກຈັ່ງໃດ? ນາງມິກບໍ່ໄດ້ຂາຍສົ້ມ. ນາງມິກຂາຍພໍແລ້ວຢູ່ເຮືອນ. ເອີ. ນາງມິກຂາຍກໍແລ້ວເປັນຫຍັງ. ເຂົ້າຕົວເມືອງວັງວຽງ. ເມືອງແລ້ວບັດນີ້ນະ. ເຂົ້າຕົວເມືອງວັງວຽງບັດນີ້. ວັງວຽງບໍ່? ວັງວຽງ. ວັງວຽງ. ແຕ່ທາງເໜືອເຂົາເຈົ້າເອີ້ນວັງວຽງ. ວັງວຽງ. ວຽງວັງ. ເປັນຕາຢູ່ເນາະແຖວນີ້ເນາະ ຢູ່ໃນພູ. ໂອ້ ພຸ້ນນະ ສະກາຍຕາຍ ສະກາຍ ໂອ້ ຂີ່ອັນນັ້ນ. ເອົາ ຕອນນີ້ຮອດວັງວຽງແລ້ວເດີ ບັດນີ້ນະ. ຄົນລະປຽງ ຄົນລະອັນ. ຍັງສ້າງອີ່ຫຍັງຢູ່ນີ້ ສ້າງບໍລິສັດຕິເຖິງ. ມີແຕ່ພູຜາປ່າໄມ້ເດີ ຣີສອດລີ ເບິ່ງພູເບິ່ງເຂົາ. ເກົາຫຼີເນາະ ຢູ່ແຖວໆນີ້ເນາະ ເກົາຫຼີ ຈີນໄປເລີຍ. ກໍເຄີຍມາຢູ່ຄືນໜຶ່ງຢູ່ ຕອນເປີດໃໝ່ໆ. ນີ້ກໍຮ້ານອາຫານຕົວນີ້. ຫວານ ຫວານແລ້ວກໍສົ້ມ. ອັນນີ້ມັນຈະຢູ່ເຂດນອກເດ້ ເພາະວ່າ ມັນກິນສົ້ມ ມັນຂີ້ບໍ່ອອກເດ້ ຄືວ່າມັນກໍບໍ່ຫຼາຍປານໃດ ພວກນັກທ່ອງທ່ຽວ. ຝຣັ່ງສອງໂຕຍ່າງເລີຍ. ເຈັບຟຣີຕາຍຟຣີເດ້ ຕາຍເດ້ ມີຄົນຕາຍເດ້. ໂອ້ ອັນຕະລາຍເນາະ. ນີ້ກໍເປັນຕະຫຼາດເຂົາແຖວນີ້. ໂອ້ຍ ໝາກກ້ວຍເຮົາມາແລ້ວ ຂາຍຢູ່ໃນກາງຫົນທາງເລີຍ. ຕະຫຼາດຜັກສົດນີ້ກໍມີຢູ່ທຸກແຈເລີຍເນາະ. ຕະຫຼາດຜັກສົດ ງ່າຍ ເຂົ້າປຽກ ໄກ່ ໄກ່ຜູ້ ໄກ່ໂອບ ໂອ້ ໄກ່ໂອບ ໂອ້ ໄກ່ຊີເມັນບໍ່ກິນດອກ. ເຂົ້າປຽກໄກ່ຊີເມັນ. ເອົາຜາໃຫຍ່ ເອົາຈານບັກໃຫຍ່ໜຶ່ງ. ສະເຕກກໍເອົາ. ອາກາດເລີ່ມໜາວແລ້ວເດີພີ່ນ້ອງເດີ ເຢັນ. ເມືອງເກົາຫຼີເພິ່ນໜ້າຈະກອດແຂນຢູ່ນີ້ ໜາວເຢັນ. ບ້ານນີ້ ຢູ່ບ້ານວຽງເດີພໍ່ແມ່ພີ່ນ້ອງ. ໂອ້ ຝຣັ່ງມາທ່ຽວຫຼາຍເນາະ ແຖວນັ້ນເນາະ. ບໍ່ຫຼາຍ ບໍ່ສູ້ຫຼາຍໆບໍ່? ຕະກີ້ ໂອ້ ປານໝູ່ໝົດພຸ້ນແລ້ວ. ອໍ ໂອ້ຍ ໝໍນີ້ຄືຍ່າງ ປານີ້ ຢູ່ ຄືເມຍຍ່າງໄກກັນແທ້ນີ້ ຮະ? ມັນຜິດກັນນະ ປາເມຍ ປາເມຍແລ້ວແຫຼະ ເມົາ ຍ່າງຊ້າລະ ຍ່າງຄືໃຈຫາຍເລີຍ. ຜົວກໍຄື ຍ່າງຊ້າ ຄືບໍ່ຈັບແຂນ ບໍ່ຈັບແຂນນີ້ ຢ້ານຫຼົງທາງຕິ ເພິ່ນຢູ່ຝົນ ຖືຝົນວະ. ໂອ້ໂຫ ເກືອບຕຳ ເກືອບຕຳພຸ້ນນະນະ. ຂະມຸຫຼາຍເດ້ເນາະ ແຖວນີ້ເນາະ. ຫື? ຄົນຂະມຸຫວາ? ກໍບໍ່ຮູ້ຄືກັນ ໃນພື້ນຖານນີ້ອາດຈະເປັນ ແຕ່ວ່າໄທວັງວຽງເຮົານີ້ຈະເປັນພວກຊົນເຜົ່າໜຶ່ງເດ້. ອໍ ຊົນເຜົ່າ ເຂົາລາວສູງກໍແມ່ນ. ອໍ ຈາກເໜືອຈາກໃຕ້ກໍໂຮມກັນຢູ່ນີ້ແຫຼະ. ອໍ ແຕ່ກ່ອນມັນກໍເປັນຖິ່ນຖານທີ່ວ່າ ອໍ American base ເກົ່ານະ ແຕ່ກີ້ນະ. ອໍ ກໍຄືກັບອຸດົມໄຊຫັ້ນແຫຼະ. ອໍ ແບບດຽວກັນ ເປັນຈຸດພັກເຊົາຂອງທະຫານ. ອໍ ແລ້ວກໍເປັນບ້ານເມືອງຂຶ້ນມາ. ມີຫຼາຍຄົນເນາະ ຫຼາຍຄົນ ຫຼາຍ ແມ່ນ ຫຼາຍເຜົ່າ ຫຼາຍຫຍັງຢູ່. ຄົນມາເຮັດທຸລະກິດນີ້ ອາດຈະມີແຕ່ຄົນໄທວຽງຈັນເລີຍ. ແມ່ນຫວາ? ຄົນໄທວຽງຈັນ ສ່ວນຫຼາຍຈະເປັນຄົນໄທວຽງຈັນມາເຮັດທຸລະກິດຢູ່ນີ້ ເປັນ ອໍ ພວກໂຮງແຮມ. ອໍ ແບບພໍໃຫ້ຄົນມາທ່ຽວເນາະ. ແມ່ນ ຖະໜົນເສັ້ນນີ້ຈະເປັນຕະຫຼາດ tourist ແບບເຮົາ. ແຖວນີ້ກໍ ໂອ້ ແບບມັນກໍເປັນແບບ downtown ເລີຍເນາະ ຄືແບບ ແມ່ນແຫຼະ ຢູ່ອາເມລິກາແບບ downtown ເລີຍ. ຕູ້ທີ່ ATM ຫຼາຍ ສອງສາມຕູ້ ສີ່ຕູ້. ເອົາໄປໃສ່ ATM ຕິ. ໃສ່ໄດ້ ຂອງເຮົາກໍໃສ່ໄດ້ຄືກັນນະ. ແມ່ນບໍ່ ເຮົາໃສ່ໄດ້ຢູ່ບໍ່ນີ້? ໄດ້ ໄດ້. ມັນບໍ່ restrict ເຮົາບໍ່? ບໍ່ ບໍ່ ບໍ່ເປັນດອກ. ຢາກໄດ້ອັນນີ້ ໂຕເປະກໍມີເດ້ ເຫັນໂຕເປະ. ແມ່ນລະ ຈື່ໝາກໂມນີ້ແມ່ນລະນີ້. ແຊບຢູ່ແມ່ນລະ. ອັນນີ້ເຮືອນໃຜ ໃຜຫວາ? ເອົາ ບັດນີ້ເຮົາຈອດລົດບັດນີ້. ອັນນີ້ເຮືອນໃຜ? ເຮືອນພີ່ນ້ອງເຮົາ. ໂອ້ ເນາະ ພໍ່ແມ່ພີ່ນ້ອງເນາະ ເຮົາກໍມາເລີຍ ຮອດໂຮງແຮມເຮົາເລີຍເນາະ. ທ່ຽວຫຼາຍເດ້ນີ້ ມີ ມີ tourist ມາທ່ຽວຫຼາຍຄົນ. ນີ້ແຫຼະໂຮງແຮມນີ້ ວ່າຊິມາເບິ່ງ ຊິມີຫ້ອງວ່າງຢູ່ບໍ່ນີ້ນະ ຄືຄົນມາທ່ຽວຫຼາຍແທ້. ໂອ້ ກໍລົດ tourist ລົດມາທ່ຽວຫຼາຍແທ້. ມີຫ້ອງວ່າງ. ສາມຫ້ອງ 200,000 ຫ້ອງລະ 200,000 ເນາະ. ສຳລັບມື້ນີ້ໄດ໋ ນອນຈັກຄືນ? ຄືນດຽວ ຄືນດຽວນັ້ນແຫຼະ ຄືນດຽວ. ອັນນີ້ກໍເບິ່ງແມ່ນ ອັນນີ້ຫ້ອຍໆຢູ່ນີ້ ໂຍມເພິ່ນໄດ້ຫ້ອຍຢູ່ນີ້ ຄືນດຽວ. ເອີ ນີ້ຍັງສາມຫ້ອງ. ແລ້ວມື້ອື່ນເປັນລາຄາໃໝ່ຊະຫວາ? ມື້ອື່ນແມ່ນເຂົາເຈົ້າເຮັດຄອນເສີດ. ອໍ ຄອນເສີດຢູ່ໃສ? ຢູ່ຖ້ຳລົມ. ອໍ ອັນຖ້ຳລົມຫັ້ນເຫລອ? ພວກ ນີ້ ໄທ ລາວ. ເອົາ ພວກເຮົາຊິມາເຊັກອິນ ເຊັກອິນໂມເທວເດີ. ຄືນໜຶ່ງ 200,000. ຄັນມື້ອື່ນນີ້ 200,000 ປະມານ 8-9 ດອນນີ້ແຫຼະ. ຄັນມື້ອື່ນຄືນໜຶ່ງເທົ່າໃດ? ມື້ອື່ນ 400,000 ເອົາຂຶ້ນດັບເບິນເລີຍ. ເອົາຂຶ້ນດັບເບິນພຸ້ນເນາະ. ລາຄາ ອັນນັ້ນກໍບໍ່ໃຫ້ຄົນຈອງໄດ໋ ໃຫ້ຄົນຈອງມັນເຕັມ ເພາະວ່າເຮົາບໍ່ເຫັນໜ້າເຫັນຕາເຂົາເຈົ້າຫັ້ນນະ. ອໍ ສ່ວນຫຼາຍເຂົາເຈົ້າ ເຂົາຈອງຂາຍຕໍ່ອີກ. ເຮົາເຈອງມາໄປຂາຍຕໍ່ຊີ້ນະ. ອໍ ຈອງໄປຂາຍຕໍ່. ໂອ້ ເຂົາເຈົ້າຈັ່ງໃດ ຂ້ອຍລະບໍ່ໃຫ້ຈອງ ຜູ້ໃດມາລະຂ້ອຍເອົາເຂົ້າ. ອໍ ເຂົາຈອງແລ້ວເຂົາໄປຂາຍຕໍ່ໄດ໋. ເອົານີ້ເດ້ ເອົາໃຫ້ business ເນາະ. ຈົດຊື່ເຂົ້າໃຫ້. ຂອງຂ້ອຍ ຂ້ອຍຊິຈ່າຍເອງເດີ ຂອງຂ້ອຍນະ. ໂອເຄ ໂຕ 15 12 ຂ້ອຍຊິຈ່າຍກັບ ຊິໂອນໄປ ຊິໂອນໄປໃນໂຟນເນາະ. ເຮົາບໍ່ຮູ້ໃຈເຂົາເຈົ້າ ເຂົາເຈົ້າສ່ວນຫຼາຍເຂົາເຈົ້າໄປຂາຍຕໍ່. ຄັນເຮົາເຮັດແນວນັ້ນເນາະ ຈອງຂາຍຕໍ່ເນາະ. ຂາຍຕໍ່ແລ້ວເຮົາຈັກບໍ່ໄດ້ ຊຸມໆ ເອົາໄດ້ ບັດນີ້ເຮົາເວົ້າໃຫ້ເຂົາກໍບໍ່ໄດ້. ເຮົາລະບໍ່ໃຫ້ເຂົາເຈົ້າຈອງ ໂອ້ ເຂົາເຈົ້າກໍຈອງເອົາຈົນເປັນ 10 ເປັນ 20 ພຸ້ນລະບໍ. ແມ່ນ ພວກຂາຍຕໍ່ນີ້ນາຍໜ້ານີ້ ມັນບໍ່ຄັກນະ ນາງສົມ ເພາະວ່າເຮົາ ຕອນມີຄອນເສີດເຮົາເຊົ່າບ້ານພັກບໍ່ໄດ້ຈັກເທື່ອ ເຕັມ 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 ມັນເປັນແນວນີ້ເນາະ. ແມ່ນ ນາຍໜ້າເຂົາເຈົ້າເໝົາໝົດ ແລ້ວເຂົາເຈົ້າກໍໄປລົງເຟສລົງນັ້ນນະ ພວກເດັກນ້ອຍນະ. ເຂົາເຈົ້າສ້າງເວັນເດ້ ລົງເຟສລົງນັ້ນ ຫ້ອງເທົ່ານັ້ນເທົ່ານີ້ແນວໃດ ເຂົາເຈົ້າກໍມານັ່ງຢູ່ນີ້ເນາະ ແລ້ວຜູ້ໃດມາເຂົາເຈົ້າກໍເອົາໃຫ້ ເອົາໃຫ້ ແລ້ວເຂົາເຈົ້າກໍບໍ່ມີຄວາມຮັບຜິດຊອບຫຍັງໝົດລະມື້ນີ້. ມັນແມ່ນເຮົາອີກ ຈັກວ່າຄົນແນວໃດ. ເຮົາຫາເງິນແນວນັ້ນກໍມີວ່າ ຫາງ່າຍໆເນາະ. ເຂົານອນເປັນສີ່ເປັນຫ້າ ເອີຍ ໂອ້ ເຮົາບໍ່ແມ່ນເຈົ້າຂອງ. ເຂົາຊື້ ເອົາຊື້ໄປກໍໄດ້ ຊື້ຜູ້ດຽວ. ຊື່ຄຳ ຮະ? ຄຳ ຄຳລາດ. ໂດຍ ຄຳຊື່ ເບີໂທເດ? ເບີໂທຫວາ WhatsApp. ເອົາເບີເຮົາກໍໄດ້. ເອົາເບີເຈົ້ານະຢູ່ 5665 1221. ໄປທາງຫຼັງພຸ້ນເດີ. ຫ້ອງ 15. ເຈົ້າເບີ 15 ເອີ ໄປນຳກັນ ໄປນຳກັນເບິດຫວາ? ໂອເຄ ຮຽງກັນແຫຼະ. ໂອເຄ ຢູ່ນຳໃກ້ໆກັນຫັ້ນແຫຼະ. ຂຶ້ນໄປເບິ່ງຫ້ອງ. ໂອເຄ ໄປເບິ່ງຫ້ອງເນາະ. ຊິໄປ ໂອ້ ລົດມາທ່ຽວຫຼາຍ ຊິໄປເບິ່ງຫ້ອງພວກເຮົາເດີ ຕາຍເດີ. ໄປ ໄປເບິ່ງຫ້ອງກັນ. ເອົາເລີຍ ຊິໄດ້ໄປຫ້ອງ ໂຮງແຮມເຮົາແຫຼະເນາະ. ໂອ້ ຄັກໆ ເປັນລົດອັນໃດນີ້. ສະບາຍດີ. ເອົາ ຊິໄປຫ້ອງເຮົາກ່ອນເດີ ຕາຍ ພວກເຮົາຊິຍ່າງໄປຫ້ອງ. ເທົ່າໃດວະ ຫ້ອງໜຶ່ງນີ້ມີແຕ່ 200,000 ເນາະ 200,000 ເຮົາກໍ 200,000 ເງິນລາວ ເຮົາກໍ 200,000 ເງິນອາເມລິກາເທົ່າໃດວະ 9 ດອນ 22 ເຊັນ ເງິນເຮົາ. ໂອ້ ລືມຖາມເອົາ Wi-Fi ກ່ອນ. ໄລ່ແລ້ວບໍ່? ມາ ຊອຍເບິ່ງ. ອ່ະ ຫຍໍ້ໄປລະ ຫ້ອງ 15 ຫ້ອງ 15 ກະແຈລາວໃຫ້ເຈົ້າລະ. ໂອເຄ ໂອ້ ຫັ້ນເດ້ ກະແຈມັນກະແຈໃນຫ້ອງ. ອີຫຼ້າຖ້າແດ່ຕິ ອີຫຼ້າຄືຍ່າງໄວແທ້. ເອີ ເຕີມວາຍຟາຍກ່ອນເດີນີ້ເດີ ວາຍຟາຍຕ້ອງໄດ້ເຮັດຄລິບເຮົາ ວາຍຟາຍ. ເອົາ ຖ່າຍຮູບເອົາເລີຍເນາະ ວາຍຟາຍ. ເອົາເລີຍ ເຮົາຫາຫ້ອງນຳເບີ 15 ເດີນີ້ 13 14 14 15 ຢູ່ທາງຫຼັງນີ້ແຫຼະ. ໂອ້ ເຮົາໄລ່ຫ້ອງໃກ້ບານຄອນີເລີຍ. ໂອ້ ທາງນີ້ກໍມີສະວິມມິງພູຈ້າ. ໂອ້ ມັນເປັນແບບນັ້ນເນາະ. ໂອ້ ເຂົາກໍ ມັນເປັນສະວິມມິງພູທາງຫຼັງ. ໂອ້ ຄັກໆ ແຖວນີ້ ເຂົາກໍຕາກເຄື່ອງຕາກເສື້ອເຂົາຢູ່. ໂອ້ ເບິ່ງພູ ວິວທາງພູພຸ້ນນະ ຄັກໆໆ. ເອົາ ໄປຫ້ອງເຮົາກັນເນາະ ຫ້ອງນຳເບີ 15 ເດ້ນີ້ ຫ້ອງນີ້. ເຮົາເສຍມີແຕ່ມື້ໜຶ່ງເນາະ. ໂອ້ ເປີດ ໂອ້ ຕ້ອງໄດ້ເອົາບັດເຮົາເຂົ້າ ຈົນໄຟຂຶ້ນ. ໂອເຄ ໂອເຄ ໄດ້ແລ້ວເນາະ. ໂອ້ ກໍມັນໂອເຄຢູ່ເນາະ 200,000 ຢູ່ວັງວຽງເດີພໍ່ແມ່ພີ່ນ້ອງ. ນີ້ໂມເທວຢູ່ວັງວຽງ ມາເຊົ່າຢູ່ ມາທ່ຽວເນາະ ໄປຫຼາງພະບາງ. ໂອ້ ກໍມີທີວີ ມີຫຍັງຄັກແນ່ເນາະ fan AC. Please turn off the light. Fan the AC before you leave. ເນາະ ກໍຕຽງ ໂອ້ ຕຽງກໍຄັກເນາະ. ໂອ້ ມັນກໍສະອາດຢູ່ ມັນ clean. This is clean, very clean. Like ເຮົາກໍມາຮອດແລ້ວເນາະ ມາຮອດແລ້ວກໍບອກວ່າ ແລ້ວກໍຊິຂອບຄຸນພໍ່ແມ່ພີ່ນ້ອງເດີ ທີ່ຕາມເຮົາມາເນາະ. ແລ້ວກໍຊິໄປກິນເຂົ້າພຸ້ນແລ້ວ ຈັ່ງຊິຕໍ່ຄລິບໃໝ່ເດີ. ຂອບຄຸນທີ່ມາເບິ່ງ ຕາມຂ້ານ້ອຍມາເນາະ. ມາ keep this short and simple, okay? Till next time. Bye.